ສະບາຍດີທຸກຄົນ, ມື້ນີ້ຂ້ອຍຈະພາໄປຟັງເລື່ອງເລົ່າຈາກປ່າເລິກທາງພາກເໜືອຂອງລາວ. ເລື່ອງລາວຂອງສິ່ງลี้ລັບທີ່ບໍ່ມີໃຜຢາກພໍ້ເຫັນ. ສິ່ງທີ່ຊາວບ້ານເອີ້ນກັນວ່າ ຜີກອງກອຍ. ຜີກອງກອຍເປັນຜີທີ່ມີລັກສະນະແປກ. ໂຕນ້ອຍທໍ່ສ່ຳເດັກນ້ອຍ, ຜິວສີດຳຄ້ຳ, ມີຂາດຽວ ແລະ ຕີນກັບຫຼັງ. ເວລາເດີນທາງ ຫຼືວ່າຍ່າງ, ມັນກໍຈະກະໂດດໄປມາ ແລ້ວຈະສົ່ງສຽງຮ້ອງວ່າ ກອງກອຍ ກອງກອຍ. ເລື່ອງນີ້ເກີດຂຶ້ນກັບໝູ່ຂອງຂ້ອຍຄົນໜຶ່ງ. ຂໍເອີ້ນລາວວ່າເຕີຍລະກັນເນາະ. ຕອນນັ້ນເຕີຍກັບໝູ່ອີກສອງຄົນໄປທ່ຽວປ່າທາງພາກເໜືອຂອງລາວ ແລະ ຕັດສິນໃຈພັກຄ້າງຄືນໃນເຮືອນກະທ່ອມເກົ່າໆກາງປ່າ. ເຮືອນກະທ່ອມນັ້ນເກົ່າຫຼາຍ, ເປ່ເພຕາມການເວລາ. ພໍຕົກຄ່ຳກໍເລີຍມີໝອກລົງ, ອາກາດເຢັນຫຼາຍຈົນຕ້ອງກໍ່ກອງໄຟ. ລະຫວ່າງນັ່ງອ້ອມກອງໄຟນັ້ນ, ກໍມີຊາວບ້ານຄົນໜຶ່ງຍ່າງຜ່ານມາ. ລາວເຫັນພວກເຮົາພັກທີ່ເຮືອນກະທ່ອມ, ກໍພ້າວເຂົ້າມາເຕືອນດ້ວຍສີໜ້າທີ່ເປັນກັງວົນ. ພໍ່ໜຸ່ມ, ພວກເຈົ້າມານອນບ່ອນນີ້ໄດ້ແນວໃດ? ບ່ອນນີ້ມີຜີກອງກອຍ, ມັນມັກອອກມາຫຼອກ. ຄົນໃດທີ່ນອນຢູ່ໃນກະທ່ອມຫຼັງນີ້ ໃນຕອນກາງຄືນເດືອນດັບ, ຜີກອງກອຍກໍມັກຈະມາຫາກິນ. ພວກເຮົາໄດ້ແຕ່ຫົວຂວັນຂອງຊາຍໜຸ່ມທີ່ເຕືອນນັ້ນວ່າ, ກໍເລີຍພາກັນຫົວຂວັນ ໂດຍບໍ່ໄດ້ສົນໃຈ ແລະ ກໍບໍ່ໄດ້ໃສ່ໃຈ, ຄິດວ່າເປັນການເວົ້າຂູ່ໃຫ້ຢ້ານ. ແຕ່ຊາວບ້ານກໍຍັງຢືນຢັນວ່າ ຜີກອງກອຍມັນຢ້ານກອງໄຟ, ມັນບໍ່ມັກແສງສະຫວ່າງ. ຖ້າໄດ້ຍິນສຽງຮ້ອງກອງກອຍ ກອງກອຍ ຕອນກາງຄືນ, ຫ້າມເປີດປະຕູອອກໄປເດັດຂາດ, ເພາະມັນຈະຕາມເຂົ້າໄປໃນຫ້ອງນອນຂອງເຮົາ. ພໍຕົກດຶກ, ພວກເຮົາກໍແຍກຍ້າຍກັນໄປນອນ. ເຕີຍໝູ່ຂອງຂ້ອຍນອນຄົນດຽວໃນຫ້ອງນ້ອຍໆທາງໃນ. ລາວຫຼັບໄປໄດ້ບໍ່ດົນ, ກໍຕ້ອງສະດຸ້ງຕື່ນຂຶ້ນມາຕອນກາງຄືນ. ລາວໄດ້ຍິນສຽງຮ້ອງ ກອງກອຍ ກອງກອຍ. ສຽງນັ້ນດັງມາຈາກນອກເຮືອນກະທ່ອມ. ມັນດັງຂຶ້ນເລື້ອຍໆ ເລື້ອຍໆ ໃກ້ເຂົ້າມາ ໃກ້ເຂົ້າມາ ແລະ ສຽງຕີນທີ່ກະໂດດ ຈອກ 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 ດັງກຳມາເຖິງໜ້າປະຕູຫ້ອງຂອງລາວ ຕຶງ ຕຶງ ຕຶງ. ສຽງເຄາະປະຕູທີ່ໜັກໜ່ວງ ຄືສິ່ງທີ່ມີຊີວິດກຳລັງໂດດເອົາຕີນກະທົບ. ເຕີຍດ້ວຍຄວາມຢ້ານກົວ ເຮັດໃຫ້ໂຕແຂງເປັນຫີນ. ລາວຄິດເຖິງຄຳເຕືອນຂອງຊາວບ້ານ. ລາວຫ້າມໃຈຕົວເອງບໍ່ໄຫວ, ກໍເລີຍລາວບໍ່ກ້າທີ່ຈະເປີດປະຕູ. ແຕ່ແລ້ວສຽງເຄາະປະຕູກໍຢຸດ. ເຕີຍຄິດວ່າມັນຄົງຈະໄປແລ້ວ. ແຕ່ແລ້ວລາວກໍໄດ້ຍິນສຽງທີ່ເຮັດໃຫ້ເລືອດໃນໂຕເຢັນຊັບ. ສຽງເຄາະດັງມາຈາກກອງຕຽງຂອງລາວ ກອກ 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 ພ້ອມກັບສຽງກະຊິບເບົາໆວ່າ ເປີດໃຫ້ເຂົ້າໄປແດ່. ເຕີຍໄດ້ຍິນດັ່ງນັ້ນກໍເລີຍຮ້ອງຂຶ້ນມາ ແລ້ວກໍພ້າວໂດດໜີຢູ່ເທິງຕຽງ. ລາວກໍຫຼຽວເບິ່ງໄປທີ່ພື້ນກອງຕຽງທີ່ມືດມົວ. ລາວບໍ່ຮູ້ຕົວເອງວ່າໃຊ້ເວລາຢູ່ບ່ອນນັ້ນດົນສ່ຳໃດ, ແຕ່ແລ້ວສຽງທັງໝົດກໍງຽບຫາຍໄປ. ເມື່ອລາວຄ່ອຍໆເບິ່ງລົງໄປໃນກອງຕຽງກໍບໍ່ເຫັນຫຍັງແລ້ວ. ຕອນເຊົ້າຂອງມື້ຕໍ່ມາ, ເ ເຕີຍກໍເລົ່າເລື່ອງທັງໝົດໃຫ້ໝູ່ຟັງ. ໝູ່ຄົນໜຶ່ງບໍ່ເຊື່ອ. ໂອ້ຍ ເຈົ້າຄົງຝັນໄປນະ. ແຕ່ແລ້ວໝູ່ອີກຄົນກໍເວົ້າຂຶ້ນມາດ້ວຍນ້ຳສຽງສັ່ນໆ, ເມື່ອຄືນຂ້ອຍກໍໄດ້ຍິນສຽງເຄາະປະຕູຄືກັນ. ແລ້ວພໍຂ້ອຍເປີດປະຕູເບິ່ງກໍບໍ່ມີໃຜ. ແຕ່ທີ່ໜ້າຢ້ານກວ່ານັ້ນກໍຄື ພໍຂ້ອຍຈະປິດປະຕູ ກໍເຫັນວ່າທີ່ລູກບິດປະຕູມີຮອຍມືນ້ອຍໆ ທີ່ມີສາມນິ້ວ ແລະ ມີຮອຍເລັບແຫຼມໆຈິກເຂົ້າໄປໃນເນື້ອໄມ້. ເຕີຍ ແລະ ໝູ່ ພ້າວອອກຈາກປ່າໃນວັນນັ້ນທັນທີ ແລະ ກໍບໍ່ມີໃຜໄປພັກໃນເຮືອນກະທ່ອມນັ້ນອີກເລີຍ. ທຸກມື້ນີ້ ເວລາເຕີຍໄດ້ຍິນສຽງເຄາະປະຕູ ຫຼື ສຽງຫຍັງທີ່ຄ້າຍໆກັບສຽງໂດດ, ລາວກໍຈະເປີດໄຟໃຫ້ສະຫວ່າງທີ່ສຸດ, ເພາະລາວຢ້ານວ່າສຽງນັ້ນຈະບໍ່ແມ່ນສຽງຄົນ. ເລື່ອງລາວທີ່ຂ້ອຍເອົາມາເລົ່າໃນມື້ນີ້ ກໍເປັນເລື່ອງລາວສິ່ງลี้ລັບຈາກພື້ນບ້ານ. ຄົນຜູ້ເຖົ້າຜູ້ແກ່ສະໄໝແຕ່ກີ້ ເຂົາມັກເລົ່າໃຫ້ລູກໃຫ້ຫຼານຟັງ. ຖ້າເຂົ້າປ່າລຶກເຂົ້າໄປ, ຖ້າເຮົາໄປປ່າຄົນດຽວນີ້ ເຮົາບໍ່ຮູ້ວ່າໃນປ່ານັ້ນມັນມີສິ່ງ ลี้ລັບ ຫຼືວ່າສິ່ງທີ່ໜ້າຢ້ານ ເຮັດໃຫ້ເຮົານີ້ຂວັນເສຍໄດ້. ຄົນຜູ້ເຖົ້າຜູ້ແກ່, ຄົນສະໄໝບູຮານແຕ່ກີ້ ຖ້າເຂົາເຂົ້າປ່ານີ້ ເຂົາຈະເຊື່ອກັນວ່າ ຜີກອງກອຍໃນສະໄໝນັ້ນ ເຂົາເຊື່ອວ່າມັນຈະອາໄສຢູ່ຕາມຖ້ຳ ຕາມປ່າໄມ້ທີ່ແບບບໍ່ມີຄົນໄປຢູ່ ຫຼືວ່າຜີກອງກອຍມັນຈະອອກຫາກິນໃນຊ່ວງຕອນແລງໆ ຫຼືວ່າຕອນປະມານ 6 ໂມງແລງ ຫຼືວ່າຕອນກາງຄືນ ມັນຈະອອກມາຫາກິນພວກປາ, ຫອຍ, ກະປູ. ບາງທີນີ້ເຮົາໄປໃສ່ເບັດໄວ້ຕາມຫ້ວຍຮ່ອງນີ້ ບາງທີເຮົາໄປຢາມມາຕອນເຊົ້ານີ້ ປາ ຫຼືວ່າເຮົາໄດ້ປາທີ່ມັນກິນເບັດຂອງເຮົາ ໂຕມັນກະຂາດເຄິ່ງ. ບາງທີປາກະເຫັນທໍ່ປາ ແຕ່ວ່າຂ້າງໃນປານັ້ນບໍ່ເຫັນ ຄືໂຕຂອງປານັ້ນຈະຂາດເຄິ່ງ. ເຮົາກໍບໍ່ຮູ້ວ່າປາໂຕນັ້ນທີ່ຖືກເບັດເຮົານັ້ນ ອີ່ຫຍັງໄປກັດກິນ. ອັນນີ້ຄົນຜູ້ເຖົ້າຜູ້ແກ່ເຂົາເລົ່າໃຫ້ຟັງ. ຕອນສະໄໝທີ່ຜົມນັ້ນເປັນເດັກນ້ອຍ ຖ້າຜົມໄປປ່ານີ້ ຜົມຈະຢ້ານ ແລະກໍບໍ່ກ້າໄປຄົນດຽວ. ບໍ່ໄດ້ຢ້ານຫຍັງດອກ, ຢ້ານຜີກອງກອຍນີ້ແຫຼະ. ສຳລັບມື້ນີ້ ເລື່ອງລາວທີ່ຂ້ອຍມາເລົ່າໃຫ້ທຸກຄົນຟັງນີ້ ເປັນຈັ່ງໃດ ໃຫ້ທຸກຄົນເມັ້ນມາຟັງ ແລະ ຜູ້ໃດທີ່ມີຄວາມສະແດງຄວາມຄິດເຫັນມາໄດ້ເນາະ. ແລະ ຖ້າໃຜມີເລື່ອງລາວຫຍັງທີ່ຢາກໃຫ້ຂ້ອຍເລົ່າ ກໍສາມາດຄອມເມັນບອກໄດ້ນະຄັບ. ສຳລັບມື້ນີ້ ກໍຂໍຝາກທຸກຄົນກົດໄລ ກົດແຊ ແລະກໍກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເດີ້. ສຳລັບວັນນີ້ກໍຂໍຕົວລາໄປກ່ອນ. ສະບາຍດີ.